ສະບາຍດີ ໃນວິດີໂອນີ້ ໂຊນິດຈະພາພວກນ້ອງມາແກ້ບົດຝຶກຫັດເຄມີ ມ.4 ເນາະ ບົດທີ 1. ຄຳຖາມໃນບົດທີ 1 ເນາະ ຂໍ້ທີ 1 ປາກົດການຕໍ່ໄປນີ້ຂໍ້ໃດທີ່ແມ່ນປະຕິກິລິຍາເຄມີເນາະ? ຟັງດີເນາະ ປາກົດການໃດຕໍ່ໄປນີ້ແມ່ນຂໍ້ໃດແມ່ນປະຕິກິລິຍາເຄມີ? ຢູ່ໃນນີ້ເນາະ ເຂົາຈະມີໃຫ້ ກ ຂ ຄ ງ ຈ ສ ເນາະ ມີຢູ່ຫົກຂໍ້ເນາະ. ຢູ່ໃນນີ້ພວກນ້ອງລອງເບິ່ງວ່າໂຕໃດເນາະແມ່ນປະຕິກິລິຍາເຄມີ. ລອງຄິດເບິ່ງໄປນຳກັນເນາະ. ກ່ອນທີ່ວ່າເຮົາຈະເວົ້າວ່າໂຕໃດເປັນປະຕິກິລິຍາເຄມີ ຫຼືວ່າໂຕໃດເປັນປະຕິກິລິຍາທາງຟີຊິກນີ້ນະເນາະ ໃຫ້ເຮົາສັງເກດເບິ່ງເນາະ ມາວິເຄາະໄປນຳກັນເທື່ອລະຂໍ້. ໜຶ່ງ ຂໍ້ ກ ການເປື່ອຍຂອງນ້ຳກ້ອນ. ພວກນ້ອງວ່າການເປື່ອຍຂອງນ້ຳກ້ອນນີ້ ມັນເປັນປະຕິກິລິຍາທາງເຄມີ ຫຼື ຟີຊິກເນາະ? ແຕ່ບາດນີ້ເນາະ ອາຈານຊິຂໍເວົ້າຈັ່ງຊີ້ ທິດສະດີຂອງປະຕິກິລິຍາທາງເຄມີນີ້ນະເນາະ ຫຼືວ່າເວົ້າງ່າຍໆວ່າ ທາດໃດທີ່ວ່າມີການປ່ຽນແປງທາງເຄມີນີ້ນະ ທາດຕັ້ງຕົ້ນເນາະ ທາດຕັ້ງຕົ້ນຂອງມັນ ເມື່ອທີ່ວ່າມັນປ່ຽນແປງໄປທາງອັນປະຕິກິລິຍາເຄມີປຶບນີ້ນະ ມັນຊິປ່ຽນຮູບຮ່າງ ແລ້ວກະບໍ່ສາມາດກັບມາເປັນທາດເກົ່າໄດ້ເນາະ ບໍ່ສາມາດກັບມາເປັນທາດເກົ່າໄດ້ເນາະ. ເອີ້ນວ່າປະຕິກິລິຍາທາງເຄມີເນາະ ມັນຊິປ່ຽນຮູບຮ່າງ ປ່ຽນລັກສະນະ ປ່ຽນຫຍັງຕ່າງໆຫັ້ນແຫຼະ ແລ້ວກະບໍ່ສາມາດກັບຄືນມາເປັນຄືເກົ່າໄດ້. ແລ້ວບາດນີ້ນ້ຳກ້ອນເປື່ອຍນີ້ເດ ຈາກນ້ຳກ້ອນທີ່ເປັນກ້ອນ ແລ້ວເວລາມັນເປື່ອຍມັນກະເປັນນ້ຳແມ່ນບໍ່? ເປັນນ້ຳ ແລ້ວເວລາເຮົາເອົານ້ຳຫັ້ນໄປໃສ່ຕູ້ເຢັນ ຫຼືວ່າໃສ່ຄວາມເຢັນ ມັນກະຊິກັບເປັນນ້ຳກ້ອນຄືເກົ່າ. ໂຕນີ້ມັນປ່ຽນຮູບຮ່າງ ມັນສາມາດກັບມາເປັນຄືເກົ່າໄດ້ບໍ່ເນາະ? ຂໍ້ ກ ມັນສາມາດກັບມາເປັນຄືເກົ່າໄດ້ ສະແດງວ່າຂໍ້ ກ ນີ້ເປັນປະຕິກິລິຍາທາງຫຍັງ? ທາງຟີຊິກແມ່ນບໍ່? ສະແດງວ່າໂຕນີ້ບໍ່ແມ່ນ ຂໍ້ ກ ນີ້ບໍ່ແມ່ນທາງເຄມີ. ການຈຸດຖ່ານ ການຈຸດຖ່ານ ຖ່ານເປັນກ້ອນແມ່ນບໍ່? ເວລາເຮົາເອົາໃສ່ຄວາມຮ້ອນເຂົ້າໄປເນາະ ໃສ່ຄວາມຮ້ອນເຂົ້າໄປ ມັນມີການເຜົາໄໝ້ເກີດຂຶ້ນ ແລ້ວບາດນີ້ຖ່ານກາຍເປັນຫຍັງ? ຂີ້ເຖົ່າແມ່ນບໍ່? ບາດນີ້ຂີ້ເຖົ່າມັນສາມາດກັບມາເປັນຖ່ານໄດ້ບໍ່? ບໍ່ໄດ້ເນາະ ສະແດງວ່າໂຕນັ້ນເປັນປະຕິກິລິຍາທາງເຄມີ. ຂໍ້ ຂ ໄຂ່ຖືກເນາະ. ຂໍ້ ຄ ການເນົ່າເປື່ອຍເນາະ. ຕົວຢ່າງຄືວ່າ ປາເນົ່າເປື່ອຍເນາະ ຄືປາເນາະ ປານີ້ມັນຊິ ເວລາທີ່ມັນເນົ່າ ມັນສາມາດກັບມາເປັນປາເປັນໆໄດ້ຄືເກົ່າບໍ່? ບໍ່ໄດ້ເນາະ ໂຕນີ້ກໍຕ້ອງເປັນການປ່ຽນແປງທາງເຄມີ. ນ້ຳຟົດ ນ້ຳຟົດແມ່ນການປ່ຽນແປງທາງຟີຊິກ ຫຼື ເຄມີ? ນ້ຳຟົດເວລາທີ່ວ່າເຮົາຜ່ອນຄວາມຮ້ອນ ມັນກໍເປັນນ້ຳຄືເກົ່າແມ່ນບໍ່? ສະນັ້ນໂຕນີ້ມັນບໍ່ແມ່ນການປ່ຽນແປງທາງເຄມີ ມັນຈະເປັນການປ່ຽນແປງທາງຟີຊິກເນາະ. ຂໍ້ ງ ງົວ ຈອກແຕກ. ໂຕນີ້ ຈອກແຕກນີ້ ພວກນ້ອງຕ້ອງສັງເກດເບິ່ງເນາະ ຄືຈອກເນາະ ຈອກແຕກເວລາທີ່ເຮົາເອົາ ມັນສາມາດກັບມາເປັນຄືເກົ່າໄດ້ບໍ່? ໂຕນີ້ມັນກໍເປັນບໍ່ໄດ້ ແຕ່ວ່າລັກສະນະຂອງມັນຍັງເປັນຈອກຄືເກົ່າເນາະ ລັກສະນະຂອງມັນຍັງເປັນຈອກຄືເກົ່າ. ຕົວຢ່າງຄືວ່າ ສໍ ນີ້ແຫຼະເນາະ ເປັນ ສໍ ແມ່ນບໍ່? ເວລາເຮົາຫັກເຄິ່ງ ແລ້ວເຮົາຮູ້ບໍ່ວ່າແມ່ນ ສໍ? ເຮົາກໍຮູ້ວ່າແມ່ນ ສໍ ເນາະ. ມັນພຽງເປັນການແຕກຫັກຊື່ໆ ມັນຈະບໍ່ແມ່ນການປ່ຽນແປງທາງເຄມີ ມັນຈະເປັນການປ່ຽນແປງທາງຟີຊິກເນາະ. ອັນນີ້ເອີ້ນວ່າການແຕກຫັກເນາະ ມັນບໍ່ແມ່ນການປ່ຽນແປງທາງເຄມີເດີ. ຂໍ້ ສ ເສືອ ຫີນປູນກາຍເປັນປູນດິບ. ໂຕນີ້ຄືກັນເນາະ ຫີນປູນກາຍເປັນປູນດິບ ຈາກຫີນປູນເນາະ ມັນກາຍມາເປັນປູນດິບ. ເວລາທີ່ເຮົາເອົາປູນດິບເຮັດມາໃຫ້ກາຍເປັນຫີນປູນເນາະ ຈະບໍ່ໄດ້ເນາະ. ໂຕນີ້ຈຶ່ງເປັນການປ່ຽນແປງທາງເຄມີເນາະ. ສະນັ້ນ ຂໍ້ທີ່ຖືກຕ້ອງໃນຂໍ້ 1 ກໍມີຂໍ້ ຂ ໄຂ່ ຄ ຄວາຍ ແລະ ງ ງົວເນາະ ສາມໂຕ. ກ ງ ຈ ແມ່ນການປ່ຽນແປງທາງຟີຊິກເນາະ. ອັນນີ້ແມ່ນຂໍ້ທີ 1.